ໂອ້ ມັນຂະໜາດເນາະ. ໂອ້ ໜ້າແຕ່ເປັນຈັ່ງໃດ? ບໍ່ແມ່ນຜູ້ສາວຮ້າຍ ບໍ່ແມ່ນຄົນອື່ນດ່າດອກ ໄປລົ້ມຄຸບໃນຕຽງ. ໂອ້ ຫົວແຕກ. ໂອ້ຍ ຕາຍ ເປັນຫຍັງ ກິນຫຼາຍເນາະ. ມີແຕ່ດອກງາມໆ ງາມໆນີ້. ໂອ້ຍ ຕາຍ ໂອ້ຍ ດອກງາມຫຼືດອກແກ່ນີ້? ກາບທັກທາຍສະບາຍດີ ແລະ ສະຫວັດດີໝູ່ສູ່ທຸກຄົນ. ພົບກັບຂ້າພະເຈົ້າ ເກົ່າ ສັກປາກະສາລະນະ ກັບບັນຍາກາດຕອນແລງໆ ທຸກຄົນ. ຖືວ່າອາກາດເຢັນຫຼາຍມື້ນີ້ ຖືວ່າເຮົາໄດ້ເຂົ້າປ່າໄປຫາກ້ານກົບ ກ້ານຂຽດ ຫາກ້ານຂຽດເຫງົານະທຸກຄົນ. ເພາະວ່າຊ່ວງນີ້ກະ ເຂົາວ່າລະດູມັນມັນທຸກຄົນ ຂຽດເຫງົາ ຫຼືວ່າປູປາເຮົາເອົາເບິດນະ. ແຕ່ວ່າທາງນາຍພານກະປູເພິ່ນກໍໄປນະ ນາຍພານປາດຸກທຸກຄົນ ທາງນາຍພານປາດຸກເພິ່ນກໍໄປກ່ອນເລີຍໄດ໋ ກັບທີມງານນະ ໄປກັນສອງຄົນ. ສ່ວນນາຍພານລ້ອຍໄປກ່ອນແຫຼະ ກັບທີມງານເພິ່ນ ເພິ່ນວ່າໄປສອງຄົນ ໄປຖ້າຢູ່ແທ້ແຫຼະ ຫຼັງຈ່າຍພູສຸໂກພຸ້ນແຫຼະ ເພື່ອເຮົາຊິໄປຈວບທາງພຸ້ນນະ. ຄາດວ່າໜ້າຈະພໍ້ ຫຼືບໍ່ພໍ້ກໍໄປເບິ່ງລຸ້ນນຳກັນທຸກຄົນ ວ່າໄປຮອບນີ້ເຮົາຊິໄດ້ຫຍັງແດ່. ໄປ ລຸຍບາດນີ້. ອາວຸດເຮົາກະນີ້ ບໍ່ມີຫຍັງດອກທຸກຄົນ ກະຄອງ ບ່ອນໃສ່ ຈັບເບິດ ຢ້ານວ່າມີອັນນີ້ຊິໃສ່ກະປູທຸກຄົນ. ນີ້ກະຊິໃສ່ຂຽດນະ ຄາດວ່າ ອັນນີ້ຕອນເຊົ້າຄາດວ່າຊິຕໍ່ນົກຕໍ່ໜູນະທຸກຄົນ ຕໍ່ໄກ່ນະ. ຊ່ວງນີ້ກະລອງຕໍ່ເບິ່ງ ບາງທີມັນເຂົ້າກໍມີທຸກຄົນ. ມໍ 11 ຮອດເດືອນ 11 12 ແລ້ວ. ຕອນນີ້ກໍມາຮອດຖຽງແລ້ວທຸກຄົນເອີຍ. ນີ້ນະ ອຸປະກອນເຮົາ ນີ້ເປັນຂອງຕອນນາຍພານປາດຸກເພິ່ນ. ນີ້ແບັດສຳຮອງເຂົ້າທຸກຄົນເອີຍ. ຮອດຖຽງແລ້ວຕອນນີ້ເດ້. ໂອ້ ທັນໄດ້ເຫັນທີມງານນະ ຄິດວ່າເຂົາມາຮອດແລ້ວ ແຕ່ທີ່ທັນໄດ້ຮອດນະທຸກຄົນ. ເອີຍ ໝາກແຂ້ງທຸກຄົນເອີຍ. ໂອ້ ພໍດີ ໜ້າກິນນະ. ນີ້ນະ ໂອ້ ເຮັດຫຍັງ? ຕົ້ມນ້ຳຮ້ອນກິນກາເຟ. ໂອ້ ແລ້ວກໍຊິ ເອົາ ໂອເຄ ໄປຫາທັບແກັບຕົງ ທັບແກັບເຫຼັ້ນ ຫາແກັບກິນເຫຼັ້ນ ຫາຢຽບໄມ້ໄປ ປູຫີນ ຫາກິນປູຫີນ. ພານປາດຸກເພິ່ນຕົ້ມ ດັງໄຟຕົ້ມກາເຟ ດັງໄຟຕົ້ມກະປູ ຕົ້ມໝໍ້ນ້ຳ. ກຳລັງມາຮອດກັບ ກຳລັງມາຮອດ ຫົວໜ້າເພິ່ນຢູ່ແຈ້ພຸ້ນແຫຼະ. ຖືວ່າຄືຈະນອນແຕ່ຫົວຄ່ຳແທ້ ຊິເຫງົາໆ ຈັກໜ່ອຍ. ໂອ້ຍ ຄິດວ່າໃຜ ໃສລະ ໄດ້ຫຍັງກິນເວີຍ? ບໍ່ໄດ້ອີ່ຫຍັງນະ. ຮະ? ແຕ່ກະປູນີ້ນະ ກິນເບິດບາງຢ່າງ ເຂົາໄປນັ່ງຢູ່ຫັ້ນ ນັ່ງຢູ່ພຸ້ນ. ເຮະ ໂອ້ຍ ໄດ້ຫຍັງເລີຍ? ຖ້າຈົນເມື່ອຍ. ໂອ້ ອັນນັ້ນ ຢອກລູກສາວເພິ່ນງຽບເລີຍ. ໂອ້ ໃຜລະຢູ່ລຸ່ມ ຮະ? ນ້ອງເຂີຍ ນ້ອງເຂີຍ. ໂອ້ຍ ຄືບໍ່ປາກບໍ່ຕີງ. ໂອ້ຍ ໝໍນັ້ນບໍ່ປາກເນາະ ໝໍນັ້ນ. ຄືວ່ານັ່ງປິ່ນຫຼັງກັນໃສ່ກັນນີ້ ຄືຮ້າຍກັນ. ເຫັນຄົນນີ້ບໍ່ປາກ. ບໍ່ ສະບາຍດີຫົວໜ້າ ຈະໄດ້ເລີຍ. ໂອ້ ນັ່ງຫຼົບອັນນັ້ນ ນ້ອງເຂົາບໍ່ມອງເດ້. ລົມເນາະ ລົມແຮງ ລົມແຮງ. ໂອ້ ໄດ້ຫຍັງເລີຍ? ໂອ້ຍ ປູກິນ ຈີ່ກະປູ. ໂອ້ ອັນນີ້ເຫັດບໍ່ນີ້? ເຫັດ ເຫັດ ເຫັດ. ໂອ້ ອັນນີ້ ສົມຄວນ ເຫັດເດ້ທຸກຄົນ ເຫັດກຳລັງອອກນະ ເຫັດບົດ. ໄປເປີດເບິ່ງ ຊິເບິ່ງໜ້າຕາມັນຈະໄດ້ເຫັດບົດ. ໄປໄດ້ຢູ່ໃສແຫຼະ? ໃກ້ໄຮ່ສະຫຼາແລ້ວ ກໍໄຮ່ສະຫຼາແລ້ວ. ວ່າຊິວ່າໄປເກັບແຕ່ເຫັດທີ່ແຫ້ງ. ໂອ້ ປະສານກັນ ລົມປະສານກັນເລີຍ. ເຮັດນີ້ ເຮັດ ເຫັດໂຕນີ້ວ່າແມ່ນເຫັດກະດ້າງ ມັນຊິວ່າໃຫຍ່ແທ້. ຢາກແກ່ແລ້ວເນາະ. ແມ່ນ ດອກບານເບິດແລ້ວນະ. ແມ່ນໆ ເປັນເຫັດກະດ້າງໂຕນີ້ ເຫັດກະດ້າງ ກຳພຶກເດີ. ໄປໃສບໍ່ໄດ້ນີ້ ໜ້າແຕ່ເປັນຈັ່ງໃດ? ບໍ່ແມ່ນຜູ້ສາວຮ້າຍ ບໍ່ແມ່ນຄົນອື່ນດ່າດອກ ໄປລົ້ມຄຸບໃນຕຽງ. ໂອ້ ຫົວແຕກ ຕາຍ ເປັນຫຍັງ ກິນຫຼາຍເນາະ. ບໍ່ແມ່ນໂຕໃໝ່ອີກ ປາດຸກປັກ ໃສ່ໂຊນີ້ຕິ ໃຫ້ເບິ່ງນີ້ຕິ. ນີ້ເດ້ ໜ້າແຕກນີ້ວ່າ. ໂອ້ ບໍ່ແມ່ນຄົນດ່າເດ້ລະ ຫົວກະແຕກ ຕົກຢູ່ຕຽງ. ຕົກຕຽງ. ອີ່ແມ່ເອີ້ນຄົນມາເຍາະ. ເອົາທຳມັນແນວ ກິນກັບໃຜເລີຍ? ປາດຸກປັກມືແນວກິນບໍ່ຮູ້ເມື່ອນີ້ເດ້. ຂໍໂທດຫຼາຍໆ ກິນໃຫ້ມັນລືມບໍ່? ກິນມັນລືມ ມັນບໍ່ລືມບັດນີ້. ໂອ້ ພໍກັນນີ້ແຫຼະ ຢູ່ຫົວພູຫົວຜາກໍເວັ້ນບໍ່ຫວ່າງເນາະ. ມາເຫັດກະດ້າງເຫັດບົດ ກະດ້າງແທ້ ມັນໜາວໆ ແນວນີ້ ໜາວດີ. ໂອ້ຍ ເທິງພູເທິງຜາທຸກຄົນເດີ ມືດຕື້ໆ ນີ້ກໍບໍ່ເຫັນຮຸ່ງນີ້ນະ. ນັ່ງກໍຈີ່ກະປູ ແກ້ມເຫຼົ້າ ປູຫີນນີ້ແກ້ມເຫຼົ້າກ່ອນ ປູຢູ່ຜາ ປຸງເນາະໂຕນີ້ເນາະ. ເດີນເປັນເພື່ອນກັນຈັນໄປກໍໄດ້. ໃຜ? ແລະ ນ້ອງເຄີຍແກ່. ໂອ້ ຈັບຂຽດບໍ່? ເພິ່ນນອນກໍໄດ້ ໄປກໍໄດ້ ໄລ່ລອງເບິ່ງ ໄປ ໄປແຕ່ເວັນມາ. ກິນ ກິນ ຂ້ອຍກິນເລີຍເດ້ ເຕັມມາ ນີ້ປາເຕົານີ້. ມາ ພາ ຂອງແຊບເດ້ ມາ ແລ້ວ ເຮົາກິນ ເຮົາກິນແລ້ວກໍມາ ກິນແລ້ວບໍ່? ຊິເອົາ ໂອ້ຍ ຂ້ອຍ ກິນກໍກິນ ໄຂ່ຈະຄັກ ປະຈຳຊ່ອງ. ແຕ່ວ່າໃຫ້ພານລອຍຈັບນະທຸກຄົນ ເຫັນບໍ່ໄດ້ຂຽດ. ຜູ້ໃດເປັນ ຢາກເປັນນ້ອງເຂີຍກໍຈັບນະເວີຍ. ເຮົາເປັນລຸງ ເຮົາມີສິດ ໄດ້ ໄດ້ ໄດ້ຢູ່ ແລ້ວກໍຍ້ອນທຸກຢ່າງ. ນີ້ຫຍັງເລີຍ? ກົບໃຫຍ່ ໄດ້ກົບໃຫຍ່. ເອີ. ໃຊ່ ໂອ້ ນີ້ ໂອ້ ເບິດແມ່ມັນ ແມ່ມັນກໍເອົາໄປກິນເດືອນຫົກ ຍາຍ. ເບິດໃຫຍ່ເລີຍທຸກຄົນເອີຍ. ນີ້ ນີ້ ເອີ ເອົາ ພໍດີໂລດ ຕົ້ມແລ້ວກໍຕົ້ມປົ່ນລວກຜັກຍຳນີ້ ໂອ້ຍ ເອົາເບັດກໍຫູຜິດກັນຍ້ອນ. ພັນໄມ້ສຸຕໍ່ ພັນໄມ້ສຸຕໍ່ບໍ່? ແມ່ນ. ໂອ້ ສຸຕໍ່ແລ້ວມາສຸນຳຫຼັງນະເດີ. ເອົາແລ້ວແຫຼະ ເຮັດຈັ່ງໃດລະບັດນີ້? ສຸດຈະແລ້ວ. ກ່ຽວບໍ່ ມັນຫຍັງ ເກາະກໍເກາະທາງນີ້ ແຕ່ວ່າມີຢູ່ແນວເກາະທາງນີ້ ພັນໄດ້ໄມ້ເມົາເກາະ. ເອີ ເຮັດເປັນບ່ວງນັ້ນກໍໄດ້. ເອີ ດີໆ ນະ. ເອີ ຕົວໃຜຕົວມັນນີ້ເດີ. ໂອ້ຍ ຖືປືນເດ້. ຮະ? ໂຕສັ່ນເດ້. ບໍ່ນະ ກາງຄືນມັນກໍໄວອະ. ເອີ ບໍ່ຢາກ ບໍ່ແມ່ນແນວນັ້ນນະ ແນວນັ້ນບໍ່? ເອີ ເຮົາຊິເຮັດເອງ. ໂອ້ ວິທີຂອງເຮົາ. ບໍ່ມີ ຍາມນີ້ບໍ່ມີດອກ. ເສຍຊື່ໆ ບິດຍາມມັນເລີຍ ໃສ ລູກມັນຕົວະ. ເບິ່ງ ມີຕົວລູກ ມີພະອັນ ມັນຫ່ວງໄວ້ຫຍັງຊິ. ໂອ້ ຕໍ່ກະເຈັບຊື່ໆ ໄປໆ ກິນເຂົ້າກັບພັນລອຍຈັບ ຄັບ. ໂອ້ ສຳຮັບບານປັບເລີຍ ປັບເລີຍ ໃຫຍ່ບໍ່? ຈັບເກີບຊື່ວ່າ ຈັບເກີບ ນີ້ຊັ້ນນີ້ແຫຼະ. ເອີ ກິນເຂົ້າ ທີມງານ ເຂົາຍັງບໍ່ເຖົ້າຍັງຫັ້ນນະ ເຂົາຍັງ ເຂົາໄປຍັງເລີຍ. ໂອ້ ນີ້ ທຳຕົວນີ້ກໍໄດ້ນີ້ ນ້ຳຫຼາຍນີ້ ນ້ຳເລິກເລີຍ. ໂອ້ ຖ້ຳໃຫຍ່ເດ້ ຖ້ຳໃຫຍ່ນະ. ໂອ້ ໄປໄລ່ເຈ້ຍນີ້ ທີມງານເຮົາເມົາເຫຼົ້າແລ້ວຍັງບໍ່ມີວຽກເຮັດ ໄປນອນທີ່ໃສລະປະທານ. ເອີ ບໍ່ໄດ້ ບໍ່ໄດ້ ເຮັດອີ່ຫຍັງເລີຍ ຮະ? ໜາວນີ້ແຫຼະ ໜາວ. ໂອ້ ຈົນແບກໂດນພື້ນເນາະ ໂດນໄຟ. ຕາຍແລ້ວ ເລາະຢູ່ໂຄກຍັງຊິໜາວນີ້ ເຮັດດີເດ້ ລົມ ໄຟໄໝ້ເດ້ນີ້ ແມ່ນຕົກໃສ່ກົ້ນດາກແລ້ວຈັກ. ໂອ້ ຊິໄປດັງພຸ້ນໃສລະ ພື້ນໄຟນີ້. ຈັກແລ້ວ ຫົວໜ້າຊື້ມາຈັ່ງໃດ. ໂອ້ ດັງໃສປະເຖົ້າ ມີແຊະບໍ່? ໄປໂຄກມັນມີແຊະຢູ່ນີ້ ໃກ້ໆນີ້. ໜາວ ໜາວ ໜາວແຮງແລ້ວເດ້ນີ້. ຮະ? ໄຟກອງຫ້າແລ້ວເດີ. ບໍ່ແມ່ນກອງຫ້າ ກອງຫ້າ ກອງຫົກເດີ. ເອີ ເອົາ ໃສ່ສຸມໄຟ. ໂອ້ ຍາມໜາວໆນີ້ເຈັບ ເຈັບອັນນີ້ນີ້ທໍລະມານເນາະ ເຈັບແບບວ່າເຮົາເຈັບນີ້ນະ. ໂອ້ຍ ໄປນຳກັນ ຄືກັນແລ້ວ. ໂອ້ ຜ່ານມາດູຄາຍຂະໜາດ. ໂອ້ ໃຫ້ກູຂະໜາດ. ເປັນຈັ່ງໃດ ໜາວບໍ່? ໄດ້ຈັກໂຕລະ? ໄດ້ບໍ່ກົບ? ໜາວ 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 ໄຫວທຸກຄົນເອີຍ. ໂອ້ ໜາວເນາະ. ຂຽດເຫງົາຂຽດງຽວກໍບໍ່ເຫັນດອກ ຊິໄດ້ແຕ່ກະປູນັ້ນແຫຼະ ປູກັບກົບ. ເອົ້າ ພາກັນຜິງໄຟ ນັ່ງຜິງໄຟກ່ອນ. ປາຊິວອ່າວຫັ້ນແຫຼະ ຊິວອ່າວກັບ ນີ້ບໍ່ ໄປນີ້ມັນກໍມີຫ້ອງໜ້ອຍ. ບັນດາເພິ່ນນີ້ຄືຊິ ເປັນຈັ່ງໃດ? ບໍ່ມີແນວແກ້ເນາະ ຊິເຫງົາ ໆ. ຂ້ອຍຊິບໍ່? ເອີ ມື້ນີ້ເຫງົາໆຈັກໜ່ອຍ. ໜ້າຍັງບາດຢູ່ນີ້. ເອີ ຄວາມຂີ້ດື້ນະ. ຖ້າແມ່ນເດັກນ້ອຍກໍມຶນເຕີບ. ໂອ້ຍ ແນວເອົາປາກເອົາດັງໄປຖູຂີ້ດິນ. ໂອ້ ໄປຢູ່ເມືອເນາະ ຕອນເວລາໂຕ ເວລາເຈັບມັນຕິເຈັບ. ໂອ້ ແບັດໜ້ອຍດຽວ ຕ້ອງປະຢັດແດ່. ທ່ານຫຼໍ່ໃຫ້ເພິ່ນປີ້ງປາ. ປີ້ງປາ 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 ກິນເຂົ້າກ່ອນຈັກໜ່ອຍ. ກິນເຂົ້າຈັກໜ່ອຍຈັ່ງໄປ. ພໍວ່າຊ່ຳນີ້ ໄປຫາກິນ. ເອີ ພໍດີ ນ້ຳມັນເລິກ ທຳໄຟມັນບໍ່ຮອດ. ຊ່ຳນີ້ເນາະ. ເອີ ເອົາຊ່ຳນັ້ນແຫຼະ. ມັນສຸດຍອດ. ຕົວໃຫຍ່ເນາະ. ຕົວໃຫຍ່. ໂອ້ຍ ໂອ້ ໂອ້ ຜົນງານນາຍພັນກັບ ເອີ ນາຍພັນ ອັນນາຍພັນ ອັນນັ້ນ ນາຍພັນປາດຸກ ນາຍພັນປາດຸກ. ບໍ່ໄດ້ກິນຄືເກົ່ານະປາດຸກນະ ໄດ້ກິນແຕ່ປາຊີອ່າວແຫຼະ. ຂ້ອຍບໍ່ໃຫ້ເພິ່ນເອົານະ ມັນປັກມືຂ້ອຍເຈັບ ແຕ່ທິດກ່ອນໆ ສອງມື້ເລີຍ. ແນວມັນຖືກ ກິນປາຂາວ ຈັບຫາງມັນກໍຊິດຕົວະ. ໂອ້ຍ ໄປເຊົາມັນເນາະ ມັນຖືກໝໍ້. ເຂົາກໍຄັດເອົາ. ມັນໄດ້ກິນແຕ່ປາ. ມີບໍ່ວິຊາພໍ່ເຖົ້າ? ພໍ່ເຖົ້າ ມີວິຊາເຮັດມັນບໍ່? ອີຫຍັງຈະບໍ່ມີ? ໂອ້ຍ ຂ້ອຍກໍຮູ້ແລ້ວແຫຼະ. ຕົບຫູມັນໂລດເດີລອບໜ້າ. ໂອ້ ຕາຍ ຊອດລ້າງມື. ໄດ້ກິນເຜົາປາ ເຜົາປາຊິເບັດ ແບກໂລດແລ້ວເບັດ ຈະວ່າເທົ່າໃດ? ເພິ່ນວ່າເບັດ ໃສ່ເບັດບໍ່? ໂອ້ຍ ຖ້າເອົາກິນກະປູໄປ ຕາຍ. ເອີ ບໍ່ແມ່ນນາຍພາຍກະປູ ສະບາຍດີ. ນາຍພາຍສະບາຍດີ ບໍ່ແມ່ນ. ໂອ້ ດຽວນີ້ພັດທະນາຂຶ້ນນີ້ນະ. ເອີ ເຫັນບໍ່ພີ່ນ້ອງເອີຍ ກິນກະປູ ນີ້ ກິນນີ້ແຫຼະ. ບໍ່ໄດ້ກິນແລ້ວແຫຼະປາດຸກນັ້ນ. ໄດ້ກິນແຕ່ກະນີ້ປາຊິວອ່າວຫັ້ນແຫຼະ. ກິນກັບ ພໍ່ກັບ ຫົວໜ້າເພິ່ນ ມີບໍ່ນຳພໍ່ເຖົ້າ? ມີ. ແຈ່ວຜົງບໍ່? ແຈ່ວສົດ. ສົດ. ໂອ້ ດີຊະ ກ້ອຍເນາະ. ເພິ່ນມີພິກສົດກໍອັນແຫຼະ ຈຳໄດ້ນັ້ນລະ. ປາຫາງແດງ ປາຈາດ. ປາຫາງແດງບໍ່? ມັນເນາະ. ປາໃໝ່ໆ. ອ່ະ ມາ ບາດນີ້ ໂອ້ ມັນຂະໜາດເນາະ. ມາທຸກຄົນ ກິນເຂົ້າລອບດຶກ. ໂອ້ຍ ກິນເຂົ້ານຳກັນ. ນີ້ ປາຊິວອ່າວ ແບບມັນໆ ປີ້ງຍ່ອຍຈົນໄຟຊິດັບ. ມາໄປ ມັນມັກຢູ່ເດ້. ເອີ ບໍ່ວ່າຫຍັງ ຍັງດັບ. ນອນກໍເປັນເລື່ອງອີ່ຫຼີແຫຼະ ອຳໆ ມັນອຳເນາະ. ແມ່ນ. ກໍບໍ່ໄດ້ຖາມ ນີ້ແກງລົມ ນີ້ແກງເພິ່ນ ແກງວ່າອີ່ຫຍັງເຫີມ. ເອີ ແບບນອນໝຸນ. ໂອ້ຍ ໜ້າລຸງ ກັບອັນນັ້ນ ປາກະໂຄກໄມ່ຊັດເທົ່າໃດ. ປາກະໂຄກນີ້ ຕາເວັນນີ້ແກງໄມ້ໃສ່ ອັນນີ້ເບິ່ງບໍ່ເຫັນ. ຫຼານຂ້ອຍກໍຄືກັນ ມີອຳ ໃສ່ລົມໂບກກັບປະລິດອກ ຕຳດິນຊາຍມາຖົມໃສ່ ວ່າພວກກິນລຳມາຢອກພວກເພິ່ນ ແລ້ວ ມາຢອກນະເວີຍ ຂົ້ວປາ. ເອີ ກໍວ່າມັນຕາຍໝົດແລ້ວ. ເພາະລອບທີສອງມັນແກງຕົບ ແກງຂີ້ຫີນໃສ່ ຕົ້ມ ເຫັນບໍ່ຂີ້ຫີນ ງອກໄປບໍ່ເຫັນ. ແນມເບິ່ງແຄ່ກົກໄມ້ໝ່ອງຫ້ອງອັນນີ້ເດ້. ເຮົາຊິໄປມະນຸດ ເປີດນວມ ນວມ ນວມ ຊອກຫາແທ້ກໍບໍ່ເຫັນ. ໂອ້ຍ ພວກເຄັດລັບກໍຍັງຢູ່ ອັນນັ້ນ ຍັງທຳ ຍັງທຳລ້ຽງ ໄປທຳກູ ແກງໃສ່ອີກ ຜີຫຼອກພວກເພິ່ນ ໂລໂບກັບຜະລິ ໂຕເປົ່າພວກ ອໍ ໄປ ອ້າຍຜູ້ຍິງບໍ່? ລຳທານລົດຖາມບໍ່? ເອີ ຢູ່ໃສນີ້ ນີ້ບໍ່? ນີ້ນະ ຢູ່ແຄບ ຢູ່ທາງແຄບ. ທາງແຄບ ໄປໃສລົງຂະໜາເພິ່ນ ເຊົາແລ້ວບໍ່? ບາດນີ້ ເຊົາແລ້ວ. ໂອ້ໂຫ ມາເຊົາໄວເລີຍຫວາ? ບໍ່ ດູດິກກັບໄປຕັກນ້ຳນະ ນ້ຳໃສ່ໃຫ້ບ່ອນຫ້ອງເກີ ເຊົາໄວ ເຊົາໄວ ມັນໄຫຼລົງໃສ່ສາລະພາດ ທາງໄປ ທາງໄປໃນເບີດມັນມິດ ທາງລັດເດ້ພວກ ບໍ່ຫານອນປານໃດຂ້ອຍ ບໍ່ຄ່ອຍນອນ ທ່ານກໍມາໃຈອີກ ນັ້ນແຈ້ງເຖິງນັ້ນເຂົາກໍຫານ ພໍດຸກດິກເດ້ ທີ່ວ່າທຳເຖິງຜູ້ດຽວບໍ່ໄດ້ຫານເລີຍເດ້ອາຈານ ລາວກໍແລ່ນ ເຫັນບໍ່? ກໍເອົາ ທຳເຖິງ ເຂົາບໍ່ໄດ້ຫານ ປະຕູຂ້າງລະສອງໜ່ວຍ ລາວແລ່ນ ແລ່ນ ປົບເດ້ ລົ້ມ ລົ້ມແຕກ ກະຕຸກຫັ້ນ ຕາມລາວລົ້ມບໍ່ເຊື່ອ ເຂົາບໍ່ໄດ້ຫານເດ້ ແຈ້ງເຖິງ ອັນນັ້ນຢູ່ທຳເຖິງບໍ່ໄດ້ຫານ ກັບຫີນກອງ ແລ່ນລາວລົ້ມ ລາວຫາບມາຫາບນະ ໂອ້ຍ ໂຕຢ້ານຢູ່ພຸ້ນນະ ເປັນຜູກແລ້ວ ແລ້ວເບິດລິດເຫຼົ້າ ບໍ່ຢາກບໍ່ແດ່ແລ້ວ ເຈົ້າກໍຫຼົບຄືກັນບໍ່? ຫຍັງຕົວນີ້ ໃຊ້ຢາເສັ້ນເດ້. ຈ້ະ ສົດ ຢາເສັ້ນເອົາພັນ ປົກກະຕິ ກໍເຈົ້າຢູ່ທຽງຫັ້ນ ໂຕເປັນຖົງຫັ້ນ ບັກຫຼາຍ ມັນກໍບໍ່ໄດ້ມານີ້ ເອົາມາສ່ຳໜຶ່ງ ເຈົ້າຢູ່ທຽງຫັ້ນ ເຈົ້າຫາຄົນໄປເຮັດ ເອົ້າ ດຽວບໍ່ແຈ້ງ ຢູ່ໃສ ທຽງຕົວນີ້ບໍ່? ທຽງໃຫຍ່ ທຽງໃຫຍ່ນີ້ບໍ່? ທຽງລ້ຽງງົວ ບໍ່ຖາມເບິ່ງໃນບ້ານກະປູໃນຄລິບເພິ່ນຫັ້ນ ໄປຍາມແລງແສກ ເຫັນໂຕໂຕໂລດ ມາໂດດລົງ ນອນ ກຳລັງນອນນຳໂຊກັນນຳ ວ່າໝູ່ຂ້ອຍພັດກັບບໍ່ສຽງ ບໍ່ພໍ ເອີ້ນຫົວຫຍັງອາຈານນີ້? ວ່າກັນ ເອີ້ນຫົວຫຍັງ? ມີແຕ່ຍົກແຕ່ຕົວນັ້ນ ຍົກແຕ່ນ້ຳເຜົາ ໂອ້ຍ ທຳເຖິງເນາະ ແຕ່ຂີ້ໄຟ ຕັກໆໆ ຈັດໄປ ບາດນີ້ ພໍພວກວ່າ ບັກຫຍັງ ບັກລູກນ້ອຍດອກ ມອດ ມອດດອກ ບອຍ ບັກໜຶ່ງ ບັກນ້ອຍໆ ນ້ອຍ ເອີ ໂອ້ ມັນນ້ອຍດີເນາະ ເອີ ມັນແລ່ນ ແລ່ນ ຕະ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  ໂຕຈຸດຢູ່ ພໍ່ແມ່ຈົນໄຫ້ ວ່າລູກມັນເປັນບ້ານນອນແລ້ວໂຕນກະໄດ ຕາຍແລ້ວລູກກູ ເປັນຈັ່ງໃດ ກູແລ້ວກໍນັ່ງເບິ່ງ ໄປຈອງບໍ່ແມ່ນບັກບອດ ແຕ່ມັນເນາະ ລອງແທ້ ຍາມນີ້ເຂົາງອກເຂົາລົງ ລອງເບິ່ງບໍ່ຊິ ໄປ ໄປແດກບໍ່ ຄົນມາຢູ່ນຳເຮັດນະ ບໍ່ເຮັດໄດ້ ພໍຜູ້ທອດ ພໍຜູ້ທອດມາຜູ້ດຽວ ຍາມເຂົາຂຶ້ນແລ້ວ ຍາມຂຶ້ນມາຜູ້ດຽວ ມາແຕ່ອອກຕີນການຈັກໜ່ອຍ ມີຄົນເຮັດກິນແລ້ວຜູ້ຍິງ ມັນກໍ ໂອ້ຍ ກິນແນວຜ່ານແນ່ເນາະ ມັນກໍໄດ້ອັນນັ້ນເດ້ ເພິ່ນໄດ້ກໍຮອກ ໂອ້ຍ ດີແລ້ວ ມີຄົນໜຶ້ງເຂົ້າໃຫ້ກິນ ບໍ່ມີບ່ອນກິນຜ່ານກະປູ ວ່າຊິຄວາມມາ ຄວາມມອງນ້ຳໄຫຼ ຄວາມມາປັບ ກາງເວັນນະ ເທິງຫົວແຄບ ມັນຊິມີໃຜຢູ່ຍາມມື້ແລງ ຄວາມມາປັບແລ້ວແນມເບິ່ງ ເອົ້າ ໄປໃສໃສໂຫດ ແນມເບິ່ງຄືແມ່ຕາຈ່ອຍຜູ້ເສຍ ແລ້ວກໍແງະໄປທາງຂ້າງເລີຍ ແລ້ວກໍໄດ້ ຈ່ອຍສູງເນາະ ແຕ່ວ່າລາວຈື່ແມ່ນນະ ລາວມາເວົ້າສູ່ໝູ່ຟັງ ໂດນໄປໂດນມາ ໂອ້ ໜ້າຕາລາວແທ້ ເພິ່ນຜູ້ເສຍ FC ກໍຮອມາເດ້ ແລ້ວກໍລຶກຫາ ແລ້ວກໍຫອກໃສ່ຖົງ ແລ້ວກໍຫອບເລີຍ FC ກໍຮອມາ ເອີ ຖາມໂລດ ຖາມໂລດ FC ກໍຮອມາວ່າໃຫ້ຂ້ອຍ ພວກຂ້ອຍສອງຄົນໄປນອນຢູ່ແກະ ຕີຫວຍທຳເຕັມ ໄປແຕ່ມັນບໍ່ເທົ່າໃດ ຕ້ອງເກົ່າມາແກະ ໝາໂດດລົງກະຖຽງ ມັນວ່າກະປູເຫັນບໍ່ໄດ້ກິນດອກ ຂ້ອຍກໍວ່າ ໝໍວ່າຟັງແຕ່ວ່າໝໍກິນຖົ່ວ ແທ້ຈິງໝໍຕະໂລມາແຕ່ເພິ່ນເບິ່ງ ແມ່ນກໍໝໍອີກ ພຸ້ນນະ ທີມຈັນປາຍຄັບ ດີແທ້ ເຂົາບໍ່ໄດ້ຕົວະເດ້ ມືສັງຫານ ໂອ້ ເຂົາວ່າເບິ່ງຄັກອີ່ຫຼີ ອັນເບິ່ງຄືບໍ່ໝານ ຢ່າໄປ ໃຫຍ່ ແຕ່ຈິງໝານເລີຍເດີ ຈະໄປນອນໂລດ ຕະກີ້ມັນຈະເຮັດຫຍັງ ໃຜໄປກັນນຳ ຢາກເຫັນງົວເຫັນຄວາຍ ປຸງຂອງຫວານ ແມ່ນ ເຄີຍໄດ້ກິນ ແມ່ນເນາະ ຕະກີ້ມັນຈະໄດ້ກິນຫຍັງປີແຕ່ ຖ້າຜູ້ໃດຢາກລອງທຳມະຊາດ ມາທີ່ ສປປ ລາວ ເຄີຍ ແຂວງສາລະວັນ ຈັກຄອບຄົວ ຄອນເພັງຄັບ ລ້ຽງງົວລ້ຽງສັດ ແຕ່ຄົນທີ່ໃສ່ວອມນະ ປີດໄຟ ຫົວໄຟໃຫຍ່ໆ ແມ່ນນະ ຕີແທັກຄັບ ເບິ່ງເອົາຄັບ ໜ້າຕາຫຼໍ່ຫຼືບໍ່ຫຼໍ່ຄັບ ເຂົາວ່າ FC ບັດນີ້ບໍ່ເຄີຍໄດ້ກິນຄັບ FC ກະປູ ກະປູຫີນ ເນາະ ເຄີຍກິນຂອງຫວານເນາະ ແມ່ນແລ້ວ ເຮົາໄດ້ກິນຕະຫຼອດ ມັນກະຄືວ່າ ມັນກະເຈັບແດ່ ເຮົາບະ ເຮົາວ່າ ໂອ້ຍ ພໍ່ແມ່ເອີຍ ໃຫ້ເຮັດງົວເຮັດ ຄວາຍ ລົງປ່າ ກໍເລີຍມາດຶກໜ່ອຍ ຕາຍກໍແມ່ນເຫັນ ມັນຂອງຫຍັງເຮົາກໍໄປພໍ້ ແມ່ນແລ້ວ ໄດ້ ໃນຄວາມຄິດໂລກມັນເດ້ ມີແຕ່ຄວາມຄິດເຮົາຄິດໃຫ້ເຂົາ ແມ່ນແລ້ວ ເຮົາແບບຫຼາຍຄົນນັບຖື ມັນກໍເປັນແລ້ວອະເນາະ ງ່າຍວ່າ ມັນບໍ່ວ່າເນາະ ແຕ່ກ່ອນນີ້ເວົ້າບໍ່ໄດ້ເດ້ ຕອນນີ້ມັນເວົ້າໄດ້ຢູ່ ແຕ່ກ່ອນເຂົາເກັບອາການ ຕອນນີ້ເກັບອາການບໍ່ຢູ່. ຄືວ່າຫັ້ນມອງ ທອງໂບກມັນ ເຮົາຊິຖອນໄຮ່ຖອນຕຽງ ມັນມີໂບກສອງໂບກ ວ່າກະລອກດີແທ້ວ່າ ພໍ່ຫຼານມັນໄປມັກກິນເຂົ້າຢູ່ ດຽວນີ້ຈັກໄປທາງໃດ ເຂົາໄປເອົາວ່າເທີບໍ່ເຫັນ ໂອ້ ຈະລອກດູຄືຫຍັງ ຈະໄປເຮັດອາຈານ ຢູ່ປ່າຄົບ ກໍຢ່ອຈະພັກ ຄົນຕະກີ້ອີກ ມີບວກ ໃນບ້ານກະປູນີ້ ໃນບ້ານກະປູ ແລ້ວກໍກັບ ໃນບ້ານກະປູຫີນ ແລ້ວກໍກັບອັນນັ້ນເດ້ ກັບອັນນັ້ນ ບ່າວອາທິດ ເຫັນແຕ່ວ່າ ໄປກັບບ່າວອາທິດ ບາດນີ້ກໍມີອີກຜູ້ໜຶ່ງອີກ ແມ່ນແຫຼະ ກັບບ່າວອາທິດແຫຼະ ສາມຄົນເພິ່ນຂີ່ລົດຈັກມັນໄປຍາກ ບາດນີ້ຂ້ອຍກໍເລີຍລົງ ລົງບາດນີ້ ກາງຄືນເນາະ ຂ້ອຍຊິເວົ້າໃຫ້ຟັງຈັ່ງແຈ້ງ ມາແຕ່ພຸ້ນ ແຕ່ຖ້ຳໃຫຍ່ເບີຍພຸ້ນ ມາແຕ່ພຸ້ນກໍຄິດວ່າເພິ່ນຢູ່ຫັ້ນ ຂ້ອຍທ່ຽວໄປສອງລອບພຸ້ນ ຍັງບໍ່ຄືນມາ ໝໍຊິແຈ້ງບັດນີ້ ເບິ່ງຊິເອົາກົດ ປາກົດນ້ອຍໄປ ໄດ້ຍິນແຕ່ພຸ້ນຮ້ອງແຕ່ວ່າ ໂອ້ ເຫັນຢູ່ປາກົດນ້ອຍ ໂອ້ ມັນຄ້າຍໆມັນຫົວເລາະຫັ້ນນະ ດຶງເຂົ້າເພັດເກົ່າໄວ້ເດ້ ດຶງເພັດເກົ່າຄືນ ໂອ້ ແຕ່ຕອນນີ້ກົບໄປແລ້ວຄັບ ນີ້ ກົບອອກແຕ່ອັນນັ້ນ ຄຸມຂັງຄັບ ນີ້ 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 ໂອ້ຍ ເອົາ ໄປ ມາໃສ ເຮີ້ຍ ເຈົ້າຂອງມັນບໍ່ດີເດ້ ຈານ ຈານ ໂອ້ຍ ມາແຕ່ໃສ ພຸ້ນນະ ລັກໄປນະ ກົບມັນມີຈັກໂຕ ສາມເລີຍເນາະ ກົບຂ້ອຍໂຕໜຶ່ງ ຂ້ອຍໄດ້ໂຕໃຫຍ່ຄືກັນ ໄດ້ ແລ້ວກໍມາສອນຟັງ ກໍມາຫົວລຸກໂລດ ນີ້ ນີ້ ໄດ້ບໍ່ຫັ້ນ ກົບໃຫຍ່ບໍ່ ຖາມລູກບ່າວອາທິດ ຂ້ອຍມາສອນແລ້ວສອນອີກ ສະແດງວ່າເຈົ້າເວົ້າຜິດ ບໍ່ຜິດຈັ່ງໃດ ຂ້ອຍນຳໝໍຊິແຈ້ງ ນຳບ່າວອາທິດກັບອັນໝໍເພັງ ໝໍເພັງມາໄປນອນນີ້ ນີ້ ນີ້ໝໍເຂົາຂ້າມມາເດ້ ໝໍຈະຫຼົບ ຍາມໃດແລ່ນອອກເນາະ ເຈົ້າມ່ວນເນາະ ກໍເຮັດປວກ ເອີຍ ຂ້ອຍຈົນບັກນາວຫົວລຸກ ຂ້ອຍຍ່າງແລ່ນເລີຍ ຂ້ອຍບໍ່ເຄີຍຢ້ານໃຜ ໝໍຂ້ອຍເຄີຍນອນຢູ່ໃສກໍຍັງ ຢູ່ເຮັດນາ ຈັກປີໜຶ່ງໃຫ້ອີ່ແມ່ກິນກ່ອນ ລອບສອງເດີ ໄປບັດນີ້ກໍນານເຕີບແລ້ວ ເອີ ຢູ່ໄປພູໄປບານກັນ ຢູ່ເຮັດນາໃຫ້ແມ່ກິນໄປ ຍັງຖ່າຍຍັງ ຈະໄດ້ພານປາດຸກ ຮະ ນອນຫຼັບຝັນດີຢູ່ບໍ່? ໂອ້ຍ ຝັນໄປມົ້ວເລີຍ ຝັນໄປມົ້ວເລີຍ ໂອ້ ນອນກັບພື້ນເດ້ເນາະ ໂອ້ຍ ນອນແລ້ວກໍພື້ນບໍ່ມ່ວນ ໂອ້ຍ ໂອ້ຍ ລະວັງ ໂອ້ ເອົາຫີນຮອງໄວ້ເນາະ ຢ້ານໄຫຼສະໄພ ໂອ້ ວັນນີ້ ຢ້ານໄຫຼສະໄພ ໂອ້ຍ ເອົາເຮັດ ທີມງານພະລານຫີນຊຸມ ທີມງານນະ ໄດ້ເຮັດ ນອນໄດ້ບໍ່ຈັກຂຶ້ນ ເລືອດຈະໄປຊິໄຫຼທາງໃດບໍ່ຈັກ ເຮັດບົດທ່າແລ້ວໄດ້ນີ້ ໄປ ໜ້ານັ້ນ ເຈັບເບິດໂຕ ຂ້ອຍນອນ ໃຫ້ຜົວເອື້ອຍແສນນັ້ນນະ ຮູ້ບໍ່ ເຂົ້າໄປເບິ່ງໜ້າ ນອນແນວນີ້ຕິ ຫຼັບ ກໍນອນໄດ້ຈະໄດ້ເລີຍ ອັນກໍບໍ່ດີ ດອກໄວ້ ນອນໄປນອນມາ ນອນໄປນອນມາ ເຈັບແອວ ໂອ້ຍ ເອົາອັນນັ້ນ ເອົາມືມາອັດອູດັງ ຫາຍໃຈ ຫາຍໃຈບໍ່ອອກເດ້ນີ້ ຄືກັນ ປູດຜີດຢູ່ຕາຍ ພັນເອົາມາຖິ້ມທີ່ຢູກຢາໃສ່ ມັນກະໂດດລົງແລ້ວ ແລ້ວພັນອີ່ຫຍັງອີກ ໝໍນັ້ນຂັບລົດໄຖແລ່ນມາໃສ່ຕົວເອງ ແລ້ວມັນແລ່ນໃສ່ ຫົວເມືອກ່ອນອີກ ເອົາອີກແນ່ເນາະ ເປັນເລື່ອງຢູ່ ນອນຢູ່ນີ້ກໍໄດ້. ເຮົາຊິເລາະໄປຈັ່ງຊີ້ນະທຸກຄົນ ເລາະຊິຫາທີມງານເຮົາເລີຍ ເລາະຊິໄປພີ້ເລີຍ ທີມງານເຮົາຢູ່ນີ້. ເປັນຈ້າຍໜ້າຜາທຸກຄົນ ຂຶ້ນສູງນະ. ທາງນີ້ທຸກຄົນ ໄປອັນທີ່ນີ້ ເປັນຫ້ອມໄປເລີຍ. ໃຫຍ່ຄືຕາຈິໃຫຍ່ນະ ໝິ່ນໂຕນີ້. ໂອ້ ນີ້ວ່າທັນຕົກລະດູແລ້ງນີ້ ຕົກລະດູແລ້ງໜ້າຈະໄປທັນທີ. ຫອຍມັນໃຫຍ່ເລີຍເດ້. ໂອ້ ເຕັມໄດ້ຈະທ່ຽວເລີຍນະ. ນີ້ ແລ້ວຊິແມ່ນມື້ຄືນນີ້. ໄປນີ້ ດຽວພໍ່ຈະແປງນະ ມານັ່ງດັກໄດ້ ນັ່ງກົກນີ້ເລີຍທຸກຄົນເດີ. ໄປນີ້ ຄືນີ້ໃໝ່ໆ ໝູຖອກມັນຕົວໃຫຍ່ ຈະຖິ້ມ. ໝູຖອກນີ້ມັນໄປຕົວດຽວ ແລ້ວໄປທາງໝິ່ນເດ້ ທ່ຽວທາງດຽວກັບໝິ່ນ. ໝູຕົວນີ້ໃຫຍ່ ໜ້າຈະກະຫຳເຕັມກົ້ນທຸກຄົນ ມັນໂຕນເລີຍ. ຖືວ່າເຮົາມາສັງເກດເບື້ອງນີ້ນະ ມັນຈະມີໝູຊຸມແດ່ ໝູຖອກແດ່ ມາດັກໄດ້ທຸກຄົນ ເພາະທາງທ່ຽວປະຈຳ. ດຽວເຮົາຊິລົງໄປຫາທີມງານກ່ອນ ຖືວ່າເຮົາມາເບິ່ງລາດລາວກ່ອນ ມັນຈຶ່ງຈະດັກໄດ້ທຸກຄົນວ່າ ເຮົາຊິນັ່ງແນວໃດ. ຊ່ວງນີ້ກະ ມັນກະດັກຍາກເດ້ ເພາະວ່າຊ່ວງລົມ ຫົວລົມບໍ່ອອກ ເດືອນ 12 ນະ. ນົກໜູກໍຫຼາຍເດ້ ນົກນ້ອຍ ນົກເຂົາ. ອັນນີ້ແມ່ນທາງຮ່ອມລົດ ຮ່ອມເລາະທຸກຄົນ ຮ່ອມເຂົາມາເອົາໄມ້ນະ. ພວກເຮັດໄມ້ແຫຼະ ເຂົາເປັນທາງເຂົາ. ເຕັມຖົງ ຍັງເລີຍ ແບ່ງປາ ປັນໃຫ້ແຕ່ມັນນັ້ນແຫຼະ ເຂົາບໍ່ເອົາເດີ. ເອົາ ຫັດກ່ອນ ຫັດກ່ອນ. ເອົາໃຫ້ໃຫຍ່ຂຶ້ນມາໃໝ່ ຜູ້ເຖົ້າເລີຍ. ວ່າພັນລອຍເພິ່ນຍ່າງເມືອທາງນີ້ທຸກຄົນ ຍ່າງເມືອທາງນີ້ແຫຼະ ສ່ວນເຮົາຊິເມືອທາງໄຮ່ເຮົາພຸ້ນແຫຼະ ລັດກັນ. ເມືອເຮັດຫຍັງເຮີ້ຍ? ຮະ? ເມືອເຮັດຫຍັງໂຄງການ? ວ່າແລ້ວບໍ່ຮູ້ຄືກັນ. ບໍ່ໄດ້ເຮັດຫຍັງແລ້ວ ເມືອກະຖ່າຍຢູ່ນາແລ້ວ ວ່າເຈົ້າຊິໄປຫຼິ້ນນ້ຳ ໄກແລ້ວ ໄກເບິດ. ບອກແມ່ເຖົ້າເດີວ່າວັນນີ້ພັກຜ່ອນ. ໃຊ່ ເປັນຫຍັງເບິ່ງ ເຈົ້າຫູດັງບີກ. ໂອ້ ຕົກກິນເຫຼົ້າຫຼາຍ ຕົກຕຽງ. ບໍ່ແມ່ນສາວຮ້າຍດອກ ໜ້າແຕກ ໜ້າແຕກ ອັນນີ້ຕົກຕຽງ ຄືຍາມໜາວຊ່ຳເນາະ. ແມ່ນ ລາຍເຂັມແມ່ນບໍ່? ເອີ ບໍ່ ກູບໍ່ລາຍເຂັມດອກ ໄປທົນ ເຂົາໄປທົນຍໍ້. ໂອ້ຍ ເຮັດປານຕະເຕະຕະແດນແລ້ວ. ບໍ່ ໝ່ອງເກົ່າ ເຮັດຕົກຢູ່ໝ່ອງເກົ່າ. ນັ້ນພູເຂົ້າແຫມທຸກຄົນ ພູເຂົ້າຈີ່ເຂົ້າແຫມແມ່ນເດີ. ນີ້ເຂົ້າແຫມຢູ່ ນີ້ເຂົ້າແຫມ ນີ້ເຂົ້າແຫມນີ້ ອາຫານນີ້ແຫຼະ ໄປຮອບນີ້. ຂອບໃຈຫຼາຍໆ ໂອ້ ຖືວ່າ ນີ້ຂຽດເຫງົາເຕັມລະ. ເອີ ກິນໄດ້ແຫຼະ ບໍ່ນະ ຄັກອັນນີ້ແຫຼະ ຈັດປະ. ດີແລ້ວຕົວນີ້ ໂອ້ຍ ກະປູຫີນ. ຖ່າຍບາງຢ່າງບໍ່ໄດ້ເຫັນເຈົ້າຂອງເນາະ. ເຫັນເຈົ້າຂອງນະ ເຫັນເຈົ້າຂອງນ້ອຍ ເຈົ້າຂອງໃຫຍ່ບໍ່ເຫັນ. ອີຫຍັງທີ່ຊ່ຳມາມືດຕື້ໆເລີຍ ໂອ້ຍ ບໍ່ເຫັນເລີຍ. ກົບຢູ່ນີ້ ກົບປາກະປູຫີນ ອັນນີ້ກະປູຫີນ ກົບປາ ກັບໄປກັບມາ ຂອງໜຶ່ງ. ເອີ ໄດ້ຂອງໜຶ່ງນີ້ ຄັບ ໂຕກະຂອງໜຶ່ງ. ນັ້ນ ໂອ້ ຕີນຂະແຫງ ໄປ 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 ແຍກທາງກັນແລ້ວບັດນີ້. ພາລອຍເພິ່ນກໍໄປກັບນ້ອງເຂີຍເພິ່ນ ສ່ວນເຮົາກໍມາທາງພີ້ແຫຼະ ກັບໄປທາງສວນເພິ່ນແຫຼະ ທາງພີ້ແຫຼະ ກັບພານປາດຸກເພິ່ນ. ໄປຮອບນີ້ຫັ້ນ ໄປຈຸດປະສົງເຮົາກໍໄປຫາເຫັດທຸກຄົນ ຫາເຫັດແລ້ວກໍຫາປູ ຫາຈັບຂຽດເຫງົານະ. ອີຫຍັງແຫຼະພັນປາດຸກ? ໄກ່ ເບິ່ງ ໂອ້ ຫອຍ ຫອຍໄກ່ເນາະ. ເອີ ຫອຍໄກ່ເຄຍ ໄກ່ຂວັດ ໄກ່ ໄກ່ເບິດ. ໃຫ້ບວກຫອຍ ເອີ ໄປ ເອົາແມ່ນວ່າຊິ ໃຫ້ພວກແສນນັ້ນແຫຼະ ພາອາຈານເພິ່ນໄປ. ໄປ ໄປ ໃຫ້ອາຈານເພິ່ນພາໄປນະວ່າ ແຕ່ບໍ່ຮູ້ດອກ. ໃສຮູ້ ບໍ່ໄດ້ຄ່ອຍໄປດົນເດ້. ໂອ້ ແມ່ນຍ່າງຂຶ້ນນີ້ບໍ່ ໝູນີ້ບໍ່? ຫຶ? ຫາດຍ່າງຂຶ້ນນີ້ ແມ່ນບໍ່? ໃໝ່ ໃໝ່ ເບິ່ງ ເບິ່ງ ວັນກ່ອນ ຄືນວັນກ່ອນນັ້ນ. ຢຽບ ຄືນນີ້ ບໍ່ ຢຽບຄືນ ນີ້ເດ້ ເຮົາຢຽບ ຢຽບມື້ວານນີ້. ນີ້ເຮົາຢຽບແລ້ວຕົວນີ້. ອີຫຍັງເອີຍ? ມາເບິ່ງ ເບິ່ງລະ ເບິ່ງອີຫຍັງອີກແຫຼະ? ແກະລອຍ ຮະ? ຄືນນີ້ນະ ຈັກມື້ຄືນ ຈັກມື້ວານ ມາສັງເກດນຳກັນ. ເອີ ຫຍັງ? ເອີ ມື້ຄືນນີ້. ໂອ້ ມື້ຄືນນີ້ ເຮົານອນ ໃຄແຕ່ມັນບໍ່ນັ້ນ ມາໂຄມຈະມາບໍ່ນອນ. ໂອ້ ຖ້າມັນໂຄມຈະນອນຄັກນີ້. ໂອ້ ຄືນ ວັນ 20 ກວ່າໂລເນາະ ຄືນວານນີ້. ແມ່ນ ຄືນວານນີ້ເນາະ. ແມ່ນ ມື້ນີ້ລະ ໝູນີ້ບໍ່ໄດ້ລົງໄປພຸ້ນ ໄປນີ້ ອາດຢູ່ດອນຕົວນີ້ບໍ່ຈັກ. ແລ້ວມື້ຄືນນີ້ບໍ່? ມື້ຄືນນີ້ມັນກໍຢຽບຜູ້ດັງແລ້ວແຫຼະນີ້. ແມ່ນຄືເຈົ້າເວົ້າອີກ ປະມານ ປະມານ ໂພດອັນນີ້ ມື້ວານນີ້ນະ. ໄປ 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 ແຍກຍ້າຍກັນ ແຍກກັນ. ຊິໄປທາງໃດຕະຫວາ? ເອີ ກໍຄິດຮອດກໍມາອີກ. ຍັງອ້າຍ? ໂອ້ ເຫັດ ເຫັດບໍ່? ຂອນ ເຫັດຂອນ. ໂອ້ ຂອນດຳ ບໍ່ແມ່ນເຫັດຂອນຂາວເດີ. ນີ້ຄືການເກັບເຫັດ ຫຼາຍເນາະ ເຕັມຂອນເລີຍທຸກຄົນເອີຍ ອອກແບບທຳມະຊາດເລີຍ. ມີແທັກປູກໄວ້ຄັບ ມີແຕ່ເທີ່ยวມາເກັບເອົາບັດນີ້ ຂ້າມຝັ່ງ ຂ້າມຝັ່ງແມ່ນ້ຳໂຂງ ຈວດ. ໂອ້ຍ ມາ ມາ ມາເກັບຫຼາຍຢູ່ເດ້ນີ້ ພໍແກງເດ້ນີ້. ປຶບ ດຶບ ນີ້ ໄປໄດ້ ມາເບິ່ງຢູ່ໃນທຸກຄົນເອີຍ. ເຂົາບໍ່ເຫັນ ຫຼືເຂົາບໍ່ເອົາວະ? ເຂົາບໍ່ເອົາເວີຍ ເຂົາລໍ ໂອ້ ໄອ້ ນີ້ ຂອນດຽວເຕັມເລີຍ ວ່າແລ້ວພໍຂອນດຽວພໍ ເຂົາວ່າແລ້ວ. ນີ້ ໂອ້ຍ ນີ້ອ່ອນ ໆ ດີແທັກ ທຳລາຍດີແທັກ ໄປເກັບຂອນ. ງາມເລີຍນີ້. ເອົາ ພໍ່ແມ່ພີ່ນ້ອງ ເກັບເຫັດຊ່ວຍກັນ. ຢາກແກ່ເດ້ ຕົວນີ້ເປັນດອກເກົ່າ ອັນນີ້ດອກໃໝ່ທຸກຄົນ. ໂອ້ ມັນກໍອ່ອນນະ ອ່ອນກໍມີ ແກ່ກໍມີ. ປະສົມປະສານກັນ ຕົວອ່ອນນັ້ນປາໄປເດີ ປາມັນແກ່ ເອົາຕົວແກ່ແຫຼະເມືອ. ອັນອ່ອນນີ້ໃຊ້ໄດ້ຢູ່ນີ້ ໃຫ້ມັນແກ່ຕໍ່ ຕໍ່ເລີຍ. ນີ້ ເອົາ ໃຫ້ຫົວໜ້າເພິ່ນເກັບ. ໂອ້ ເກັບຊ່ອຍ ຂ້າມຝັ່ງແມ່ນ້ຳໂຂງນີ້ ແທັກອົດແດກເດ້. ເພິ່ງໄດ້ກັບໄທ ກັບເມືອງໄທ ຮະ ກັບເມືອງໄທເພິ່ງໄດ້ ມັນເບິດໃຊ້ບໍ່ໄດ້ເມືອ. ມັນຈັ່ງພໍມີກິນເຫຼົ້າ ຄອນ ໂອ້ ພໍມີກິນເຫຼົ້າເນາະ. ຄອນນັ້ນກໍມີທຸກຄົນນີ້ເດ້ ຄອນຂ້າງໆ ອັນນີ້ ຄອນຕົວຕັ້ງຢູ່. ເອີ ແມ່ນແຫຼະ ພຸ້ນເດ້ ພຸ້ນເດ້ ນີ້ທຸກຄົນ. ໂອ້ ໂອ້ ຂ້ອຍເຫັນຄອນນັ້ນ ເຕັມ ເຫັນຄອນນັ້ນແລ້ວກໍ ເດີ ນີ້ມີແຕ່ດອກງາມໆ ງາມໆນີ້. ໂອ້ຍ ຕາຍ ໂອ້ຍ ດອກງາມຫຼືດອກແກ່ນີ້? ດອກອ່ອນພໍດີ ດູເບື້ອງຫຼັງມັນເດີນີ້ ພີ່ນ້ອງເດີ ຍັງອ່ອນຢູ່ເນາະ. ເບິ່ງ ໂອ້ຍ ມີແຕ່ຄັກໆ ຄັກໆ. ອ່ອນ ຕົວນີ້ຢາກແກ່ແດ່ເນາະ ຖືກລູກພຸກ ພີ່ນ້ອງເອີຍ. ບໍ່ມີໃຜເຫັນເດ້ນີ້ເນາະ ບໍ່ມີຜູ້ໃດເຫັນ ຫຼືວ່າເຂົາບໍ່ເອົາບໍ່ຈັກ ເຂົາບໍ່ເອົາໄດ້. ໂອ້ຍ ເຂົາເຫັນຈະດີ ໄປຈົ່ງໃຫ້ຜູ້ ຈົ່ງໃຫ້ຜູ້ຢູ່ບໍ່? ເຂົາບໍ່ເຫັນຊື່ ໂອ້ ເຂົາບໍ່ເອົານະ ນ້ອຍທຸຍເນາະ ເຂົາບໍ່ເອົາເນາະ. ເອົາ ເອົາ ນາຍພານສ່ຳໜຶ່ງບໍ່ກິນເດີ ເຮັດ ນາຍພານກິນເຫັດເນາະ ເບິດແລ້ວ. ນາຍພານປາດຸກເພິ່ນເກັບໄດ້ຫຼາຍບໍ່? ເລືອກເອົາແຕ່ໂຕອັນນີ້ມັນ ໂຕນີ້ມັນແກ່ທຸກຄົນ ແກ່ເບິດແລ້ວເດ້ ເປັນເຫັດດອກແກ່. ໂອ້ ຕັດເອົາໝາກກ້ວຍທຸກຄົນ ນີ້ນະ ກ້ວຍຂອງຫວີໜຶ່ງ ເຄືອໜຶ່ງນະ ແມ່ນຫວີໜຶ່ງ ຖ້າຊິເອົາໄປຫຼໍ່ກະຮອກນະ ເອົາຕັດໄວ້ນີ້ແຫຼະ ໂບມໄວ້ນີ້ແຫຼະ ຊິເອົາຂຶ້ນໄປພຸ້ນແຫຼະ ຫຼັງພູພຸ້ນແຫຼະ ພູ ພູສະໂກພຸ້ນແຫຼະ ໄປຫ້ອຍປານະ. ອີຫຍັງລະສະມານັ້ນ ເຄືອຫຍັງນີ້ ນາຍພານປາດຸກ? ເຄືອອັນນັ້ນເດີ ຮະ ພີ່ນ້ອງເອີຍ ເຄືອແກ່ເຈັບຫຼັງເຈັບແອວ ແກ່ບໍ່? ເອີ ຕັງຕູນ ຊື່ຕັງຕູນ ໃບແບບນີ້ເນາະ ແລ້ວກະ ນີ້ລັກສະນະແບບນີ້ ຕັງຕູນ ດີເຈັບຫຼັງເຈັບແອວເຈັບເສັ້ນ ອີຫຍັງ ຕອນນີ້ຫັ້ນ ອັນນັ້ນເດີ ແຫ້ງຄໍຄ້ຳ ຜູ້ໃດເບື່ອ ຜູ້ໃດເມົາ ເຫັດເມົາຫຍັງ ເມົາທົ່ວໄປ ນີ້ໆ ເບິ່ງລັກສະນະໃບ ກ້ານມັນສີແດງໆ ຍອດມັນເດ້ ແຫ້ງຄໍຄ້ຳ ດີເຍີງ ດີອັນນັ້ນໄດ້ເບິດ ເດັກນ້ອຍເມົາ ທຳມະຊາດເມົາອີຫຍັງກໍໄດ້ ນີ້ ເຈົ້າກໍພາເມຍມາເກັບ ແລ້ວ ຫາງດຽວ ເຈົ້າກໍພາເມຍມາເກັບ ຫາງດຽວ ຕົ້ມໃສ່ຈອກ ສ່ຳນີ້ກໍໄດ້ ໄປເອົານ້ຳມັນລົດ ໃຫ້ເດັກນ້ອຍກິນ ຜູ້ໃຫຍ່ຫັ້ນ ຫ້ວຍ ກິນປິດໂອແຮ່ງດີ ໂອ້ ເບື່ອໝິ່ນບໍ່ ເບື່ອຫອຍບໍ່ ເບື່ອເຫັດບໍ່ ດີແທ້ແທ້ເນາະ ຫາງດຽວ ຢາຫຍັງ? ຢາ ຢາດີ ຢາສະໝຸນໄພ ແຫ້ງຄໍຄ້ຳ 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 ເອົາ ເຄີຍເຫັນບໍ່ພີ່ນ້ອງ? ນີ້ໆ ເບິ່ງລັກສະນະໃບມັນ ເນາະ ເປັນຢາໄດ້ເນາະ ນີ້ລັກສະນະແບບນີ້ເລີຍທຸກຄົນ ເບິ່ງໃບມັນຕິດ ໄປເຫັນຢູ່ພູຢູ່ຜານະ ແກ້ຍຶງທ້ອງ ແກ້ເບື່ອ ແກ້ເຈັບເສັ້ນເຈັບເອັນ ນີ້ຄັນວ່າປະສົມກັບຕົວນີ້ນຳ ແກ້ເຈັບຫຼັງເຈັບແອວ ເຄືອຕູນ ຕາມເສັ້ນ ຕັງຕູນ ຕັງຕູນ ໂອ້ ມັນນັ້ນນະ ກູເກັບບັກພິກໃຫ້ມຶງເດີ ກູບໍ່ໄດ້ເອົາດອກ ກູເກັບ ເຫັນບໍ່ ມັນສຸກຫຼາຍນີ້ ເກັບກັບເຂີຍມຶງນີ້ ເກັບບັກພິກກັບເຂີຍມຶງ ເຫັນ ເບິ່ງມັນລວກເຕັມຂີ້ດິນນີ້ ສ່ຽວບໍ່ເຖົ້າ ເອົາ ເກັບ ເກັບມຶງເດີສ່ຽວ ເກັບເດີ ເກັບໄປຝາກມຶງ ໄປ ບັກພິກມຶງເອງຫັ້ນແຫຼະ ແຕ່ກູບໍ່ໄດ້ເອົາດອກ ບັກພິກກູກໍຫຼາຍຄືກັນຂອງມຶງ ຢ້ານພໍ່ເຖົ້າວ່າເຈົ້າລັກບໍ່? ຢ້ານພໍ່ເຖົ້າວ່າ ຢ້ານສ່ຽວວ່າ ໂອ້ຍ ສ່ຽວລັກຂອງສ່ຽວ ບໍ່ແມ່ນ ເອົາຊື່ຕົງພະເອກ ເບິດຈັກຈອກແລ້ວນີ້? ໝົດສອງຈອກ ກັບສອງກວດ ເກັບໃຫ້ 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 ມັນຫຼົ່ນເບິດແລ້ວນີ້ ໃຫ້ເຂີຍໂຕເອົາໄປໃຫ້ໂຕ ເນົ່າເບິດແລ້ວ ເນົ່າເບິດແລ້ວທຸກຄົນເອີຍ ເຈົ້າຂອງບໍ່ໄດ້ອອກມາ ມີປັນຍາປູກ ແຕ່ບໍ່ມີປັນຍາເກັບ ລອບທີສາມນີ້ເກັບໝາກເຜັດ ທີສາມເກັບໝາກເຜັດເພິ່ນ ມັນກະດົກແລ້ວ ມັນຫ່ຽວເບິດນີ້ ມັນສຸກແລ້ວທຸກຄົນ ຕອນນີ້ກະກຳລັງເດີນທາງກັບບ້ານທຸກຄົນ ຖືວ່າບໍ່ໄດ້ອີຫຍັງທຸກຄົນ ເຫັດບົດກະພໍໄດ້ແກງຢູ່ ກະປູຫີນ ປາ ຂຽດ ສາລະພັດ ກະໄດ້ຫຼາຍແນວຢູ່ ແຕ່ວ່າກະມັນບໍ່ຫຼາຍ ທາງທີມງານເຮົາກະຍັງຫາຕື່ມອີກ ເພິ່ນວ່າ ຍັງບໍ່ທັນໄດ້ພໍແກງປານໃດ ໄດ້ຄົນລະກຳສອງກຳບໍ່ໄຫວ ບໍ່ໄດ້ ເພິ່ນວ່າ ຕ້ອງເອົາຫຼາຍກວ່ານີ້ ສ່ວນນາຍພານປາດຸກກະຊິໄດ້ ໄດ້ນະບ່າວ ເມືອກ່ອນເນາະ ມື້ນີ້ເນາະ ເມືອກ່ອນ ເມືອກ່ອນມື້ນີ້ ເມືອກ່ອນ ມື້ອື່ນຈັ່ງຊິມາໃໝ່ ມື້ອື່ນມາໃໝ່ ຄາບແລກນະ ທີ່ວ່າຊິໄປຢູ່ໃນໄລຍະສອງຄືນເນາະ ສອງຄືນ ສອງຄືນ ຂຶ້ນຕອນແລງວັນສຸກນະ ແລ້ວວັນອາທິດເຮົາຊິລົງມາ ໄປ ໄປ ຄົນກຸງເທບ ເມືອ ນີ້ແຫຼະ ໃນຂອງໄດ້ອີຫຍັງເດີ ຂອງເປົ່າຈ້ະ ໂອ້ ໜັກ ໜັກຄຶກເດີ ເອົາ ຂອບໃຈນະ ສຳລັບຜູ້ທີ່ວ່າເຂົ້າມາຮັບຊົມ ແລະ ເຂົ້າມາຕິດຕາມຄລິບຂອງເຮົາທຸກຄົນ ຄລິບໜ້າຈັ່ງວ່າກັນໃໝ່ ພໍ້ກັນໃໝ່ ປະມານສອງສາມມື້ຂຶ້ນມາໃໝ່ທຸກຄົນ ລອບນີ້ເອົາຊ່ຳຂຽດກ່ອນ ເພື່ອຢາກກິນ ຢາກກິນຂຽດເຫງົານະ ກິນປູກິນປາໄປກ່ອນ ປາທົ່ງກັບປາພູຕ່າງກັນນະ ລົດຊາດຕ່າງກັນທຸກຄົນ ວ່າເຮົາກັບເຈົ້າຍັງຢາກກິນປາພູ ວ່າມັນນົວກວ່າ ແຊບກວ່ານະ.